ຄັບ ສະຫວັດດີ ແລະ ສະບາຍດີເນາະ ສະບາຍດີເພື່ອນທຸກຄົນຢູ່ໃນປະເທດລາວ ແລະ ປະເທດໃກ້ຄຽງເນາະ ສະຫວັດດີທຸກບ່ອນທຸກແຈ. ລຸງມືດກໍໄດ້ມີໂອກາດມາເຮືອນເຖົ້າແມ່ເລີຍ ດົນແລ້ວບໍ່ໄດ້ຖ່າຍລົງອັນຊ່ອງຢູທູບ ຊ່ອງອັນເຟສບຸກເນາະ. ຈັ່ງຊັ້ນກະ ເພາະວ່າບໍ່ຢາກຊ້າເສຍເວລາ ກະໄປເບິ່ງໄປຊົມເລີຍ ເຖົ້າແມ່ລາວເຮັດອີ່ຫຍັງກິນຕອນເພນນີ້ເນາະ ເພິ່ນເຮັດອີ່ຫຍັງກິນ. ຈັ່ງຊັ້ນກະໄປຕິດຕາມຊົມກັນເລີຍ. ໜໍ່ໄມ້. ອັນນີ້ແກງໜໍ່ໄມ້ ອັນນີ້ກະບ້ານໃກ້ເຮືອນຄຽງແຫຼະ ເພິ່ນມີຫຍັງເພິ່ນກະຊ່ວຍເຫຼືອກັນເຊິ່ງກັນແລະກັນ. ສະບາຍດີເອື້ອຍ ເພິ່ນອັນເຮັດອີ່ຫຍັງກິນນີ້? ຮະ? ຮະ? ແກງເປີະບໍ? ຄົນຢູ່ໃສ? ໂອ້ ຄົນຢູ່ໃສ ເປັນຈັ່ງໃດ? ເພິ່ນວ່າເຮັດກະກຽມ ແກງໜໍ່ໄມ້ ແກງໜໍ່ໄມ້ ມາເດີ ມາເດີ ແກງໜໍ່ໄມ້ກິນທ່ຽງ ແກງໜໍ່ໄມ້. ອັນນີ້ກໍແມ່ຮັກແມ່ແພງ ເພິ່ນຢູ່ໃກ້ໆເຮືອນນີ້ແຫຼະ ແມ່ແພງ ມີຫຍັງກໍກິນນຳກັນນີ້ແລ້ວ ຄົນແກ່ຢູ່ນຳກັນເພິ່ນວ່າ. ນີ້ເພິ່ນກໍເຮັດອັນນີ້ແຫຼະ ນີ້ພີ່ນ້ອງ ນີ້ກຳລັງຟົດເດືອດຢູ່ ນີ້ແກງໜໍ່ໄມ້. ມາກິນເຂົ້າທ່ຽງນຳກັນເດີພີ່ນ້ອງເດີ. ນີ້ກຳລັງເພິ່ນແກງເຮັດຄັນຄຽງນີ້ ເພິ່ນຊິລ້າງລົງໝໍ້ເລີຍ. ແກງໜໍ່ໄມ້ ແກງເປີະ ແກງລາວ ອະໄລນີ້. ອັນນີ້ກະນ້ອງເຖົ້າພໍ່ລຸງມືດເນາະພີ່ນ້ອງ ເພິ່ນຢູ່ຜູ້ດຽວ ລູກເຕົ້າກະມີຢູ່ ຫາກເຂົາໄປລະ ຢູ່ນຳລູກນຳເມຍ ຢູ່ຜູ້ດຽວ. ເບິ່ງໃນເຮືອນກັນນີ້ພີ່ນ້ອງ ເຮືອນກໍປວກກິນເບິດ. ນີ້ ພໍດີລຸງມືດກໍໄດ້ມີໂອກາດເວລາເຂົ້າມາເລີຍ ໂອ້ ຖ່າຍວິດີໂອກ່ອນນາວ່າ ເພາະວ່າລຸງມືດກໍບໍ່ຄ່ອຍຢູ່ດີມີແຮງປານໃດ ບໍ່ໄດ້ຖ່າຍດົນລະ ບໍ່ໄດ້ລົງນະພີ່ນ້ອງເນາະ. ເພິ່ນກະກຽມເຮັດແກງລາວ ແກງເປີະ ແກງໜໍ່ໄມ້ກິນທ່ຽງ. ຄົວເພິ່ນກໍໄດ້ ຜູ້ໃດບໍ່ທັນໄດ້ກິນເຂົ້າທ່ຽງກໍເຊີນເດີ ເຊີນເດີ ເຊີນມາກິນນຳກັນເດີ. ແກງໜໍ່ໄມ້ ໃສ່ເຫັດເຂັມ ໃສ່ໝາກອຶ ໃສ່ໝາກບວບ ຈັກຫຼາຍຢ່າງພີ່ນ້ອງເອີຍ ເປັນຕາແຊບເດ້. ໃສ່ແຕ່ຊີ້ນແຕ່ປາ ເປັນຕາແຊບພີ່ນ້ອງ ເພິ່ນເຮັດ ແກງລາວ ແກງລາວ ມີໝາກອຶ ໄວ້ແມ່ບໍ່ມີຜັກກະແຍງ. ເອົ້າ ມຶງບໍ່ໄດ້ຊື້ບໍ່ຜັກກະແຍງ? ຈັກແຫຼະ ກໍບອກຊື້ສ່ຳນັ້ນກໍຊື້ສ່ຳນັ້ນແຫຼະ. ກໍຄືວ່າມີເລີຍເນາະ. ນ້ອງວັນໃໝ່ ນ້ອງວັນໃໝ່ກໍມາຫຼິ້ນນຳ ວັນໃໝ່ ເພິ່ນໄປເອົາເງິນຍ່າໃນກະຕ່າຫາລູກ ນີ້ ກະຕ່າຍ່າອັນເດີ ຕາຍອງ ອັນນີ້ ຢູ່ຜູ້ດຽວ ຍ່າງກໍ ເອົາໄປແລ້ວ ເຕະປະ ເຕະປະ ຍ່າງກໍໄດ້. ສຳຄັນກໍ ສຳລັບຄລິບນີ້ກໍເບິ່ງ ຕ້ອງລໍລຸ້ນຕໍ່ໄປເນາະ ຕອນມັນສຸກແລ້ວ ມັນຊິເປັນຕາກິນບໍ່ ຄືວ່າມັນເປັນແນວໃດເນາະ ພີ່ນ້ອງເນາະ. ສະນັ້ນກໍລໍລຸ້ນຕອນແກງແລ້ວເນາະ ພີ່ນ້ອງ ຕອນຊິກິນ. ມາ ຈັກວ່າໂຕນີ້ບໍ່ຈັກເນາະ ມື້ແລງນີ້ ຢ້ານໂຕນີ້ບໍ່ຈັກເນາະ ພີ່ນ້ອງ ມື້ແລງນີ້. ອັນນີ້ເພິ່ນແກງແລ້ວ ແລ້ວເພິ່ນກໍອອກມາກິນພໍດີ ນີ້ກິນເຂົ້າທ່ຽງນຳກັນເດີພີ່ນ້ອງ ກິນເຂົ້າທ່ຽງເດ້ ໝູ່ເພິ່ນແຫຼະນີ້ ມີແຕ່ໄວລຸ້ນເຫຼືອໜ້ອຍພີ່ນ້ອງເອີຍ. ເດ້ ເພິ່ນກິນ ເດ້ ອັນນີ້ເພິ່ນແກງແລ້ວກໍອອກມາເປັນໜ້າຕາໄປຊີ້ພີ່ນ້ອງ. ມາເດີ ມາເດີ. ມາເດີ ກິນແກງໜໍ່ໄມ້ເດີ. ກິນເຂົ້າທ່ຽງເດີພີ່ນ້ອງເດີ. ກິນເຂົ້າທ່ຽງ ກິນເຂົ້າທ່ຽງ ແບບນີ້ແຫຼະຊີວິດອັນ ໄວລຸ້ນເຫຼືອໜ້ອຍ ການຢູ່ການກິນ ໄວລຸ້ນເຫຼືອໜ້ອຍ ໄວລຸ້ນເຖົ້າ ເວົ້າງ່າຍຟັງຍາກ ນີ້ ມີແຕ່ໝູ່ເພິ່ນບ້ານໃກ້ເຮືອນຄຽງແຫຼະ ມາກິນ ມາກິນເນາະພີ່ນ້ອງ ນີ້ ມາກິນ ມາສອງຄອບຄົວ ອັນນີ້ກໍນີ້ແຫຼະ ບ້ານໃກ້ກັບອັນ ໃບມັນນະ ຄຸນຍ່າແຫຼະ ອາຫານນີ້ແຫຼະ ບ້ານໃກ້ເຮືອນຄຽງ ຄຳວ່າລຸງມືດ ລຸງມືດບໍ່ໄດ້ມາກະບ້ານໃກ້ເຮືອນຄຽງນີ້ແຫຼະ ເບິ່ງ ກອງບໍ່ນີ້ ນະ ເປັນຈັ່ງໃດ ແຊບບໍ່? ອັນແກງໜໍ່ໄມ້ນະ ແຊບ ແຊບ ມາເດີ ມາເດີນີ້ ເອີ້ນ FC ກິນດີກວ່າ ເປັນຕາແຊບ ເຂົ້າທ່ຽງ ຮີບມາ ແກງໜໍ່ໄມ້ ແກງໜໍ່ໄມ້ ຊິບໍ່ໄດ້ຊ້ຳແກງໜໍ່ໄມ້ໄດ໋ ນີ້ ສາມ ເພິ່ນວ່າເອົາລາບ ນ້ຳຝົນ ມາແມ່ລູກ ເພິ່ນວ່າເອົາລາບຊີ້ນມາປ່ຽນກໍບໍ່ຢາກເອົາ ເພິ່ນວ່າຄວາມແຊບສຸເພິ່ນແກງ ຈັກແຫຼະ ວ່າໄດ້ບໍ່ເນາະ ມີຜັກ ມີອີສັງ ອີສັງເພິ່ນກິນນີ້ ມາເດີພີ່ນ້ອງເດີ ກະທຽມ ມາກິນນຳກັນ ກິນເຂົ້າທ່ຽງນຳກັນ ມາເດີ ມາເດີ ແຊບ ແຊບເດີ ຊັ້ນກໍສະເພາະຄລິບນີ້ກໍສ່ຳນີ້ກ່ອນເນາະ ລຸງມືດກໍອົດໃຈບໍ່ໄຫວ ຢາກເຂົ້າທ່ຽງແລ້ວພີ່ນ້ອງ ນີ້ເພິ່ນບໍ່ຈັກຜັກ ບໍ່ຈັກອີສັງມ້ວນໃສ່ ປຶ້ ເປັນຕາແຊບ ນີ້ ກິນກ່ອນ ຫຼາຍ ຫຼາຍ ມີແຕ່ຜູ້ຈ່ອຍໆ ພີ່ນ້ອງເອີຍ ເພິ່ນກິນເຂົ້າແຊບ ກິນກັບຜັກ ກິນກັບອັນນັ້ນເດ້ ເພິ່ນກິນນະ ຜັກບຸ້ງເດີນີ້ເດີ ມີແຕ່ຜູ້ຈ່ອຍໆ ກິນເຂົ້າແຊບ ຜັກ ມ້ວນໃສ່ ມ້ວນໃສ່ ນ້ອງວັນໃນບໍ່ກິນເຂົ້າບໍ່ລູກ? ມາກິນແມ່ ສະບາຍດີ FC ເດີ ສະບາຍດີ ເອີ້ນເພິ່ນມາກິນນີ້ ເວົ້າດີໆ ເອົາອອກແມ່ຈາກປາກ ມາເດີ ມາກິນເຂົ້າທ່ຽງນຳກັນ ວ່ານີ້ ເອົາເດີ ແກງໜໍ່ໄມ້ເດີແມ່ ກິນໄປ ສະເພາະຄລິບນີ້ກະສ່ຳນີ້ກ່ອນເນາະພີ່ນ້ອງເນາະ ສະບາຍດີ.